ຍິນດີຕ້ອນຮັບເຂົ້າສູ່ Love to Do Channel. ຕອນນີ້ຢູ່ທີ່ແຂວງຈຳປາສັກ ປາກເຊ. ຕອນນີ້ແມ່ນອັນນ່າ ຖ້າແຟນອ້າຍໂກ້ກ່ອນ ມາກ່ອນ ນັ່ງຖ້າເປັນໝູ່ອ້າຍໂກ້ກ່ອນ ອັນນ່າ ແຟນເຮົາຊິມາຮັບ ແລ້ວກໍຫຼັງຈາກນັ້ນແລ້ວກໍໄປຍ່າງໄປອັນນ່າ ໂຮງແຮມທີ່ໄດ້ຈອງໄວ້. ໄປຮອດປາກເຊຕອນປະມານ 5 ໂມງເຄິ່ງຕອນເຊົ້າໆ ຫຼັງຈາກນັ້ນແລ້ວກໍໄດ້ຍ່າງໄປໂຮງແຮມ ໄດ້ຈອງໂຮງແຮມໄວ້ຢູ່ໃກ້ໆກັບອັນນ່າ ສະຖານີລົດເມ. ໄປຮອດໂຮງແຮມປຶບ ເສືອກເຂົ້າໂຮງແຮມບໍ່ໄດ້ ເພາະວ່າອັນໂຮງແຮມມັນເຕັມ ເຕັມເລີຍໂຮງແຮມ ທຸກຫ້ອງ ແລະລູກຄ້າເຂົາເຈົ້າຍັງບໍ່ໄດ້ອອກຈາກຫ້ອງເທື່ອ ກໍເລີຍວ່ານັ່ງເຊເວຢູ່ຕອນນັ້ນ. ຖ້າຮອດຈັກໂມງ? ປົກກະຕິແຂກອອກ 11 ໂມງເຄິ່ງ. ແລະແລ້ວຕອນນີ້ກໍມີບັນຫາໜ້ອຍໜຶ່ງ ນັ່ງຖ້າຈົນຮອດປະມານ 9 ໂມງ ຫຼືວ່າ 10 ໂມງພຸ້ນແຫຼະ ຈຶ່ງວ່າໄດ້ຫ້ອງ. ເຂົ້າໂຮງແຮມບໍ່ໄດ້ ກໍຍັງເສືອກມາຊອກເຊົ່າລົດຈັກບໍ່ໄດ້ອີກ ເພາະວ່າຢູ່ເມືອງປາກເຊເຂົາເຈົ້າບໍ່ອະນຸຍາດໃຫ້ຄົນລາວເຊົ່າລົດຈັກເລີຍ. ຕອນນັ້ນເຂົ້າໂຮງແຮມບໍ່ໄດ້ ແລ້ວກໍເລີຍວ່າໄປຊອກເຊົ່າລົດຈັກ ແລ້ວກໍຍ່າງເລາະເບິດບັກຫຼາຍຮ້ານ ເຂົາເຈົ້າບໍ່ໃຫ້ເຊົ່າຈັກຮ້ານເລີຍ. ບາດນີ້ຄິດໜັກຂະໜາດເລີຍຕອນນັ້ນ. ຕອນນັ້ນກໍເລີ່ມສວຍແລ້ວ ກໍເລີ່ມແດດເລີ່ມຮ້ອນແລ້ວ. ຄິດວ່າ ໂອ້ ຊິໄດ້ໄປເລາະຫຼິ້ນຢູ່ບໍ່ນີ້ເນາະ ຄິດໃນໃຈ ຊິໄດ້ເຊເວແຕ່ຢູ່ເມືອງປາກເຊນັ້ນຕິ ຄິດໃນໃຈ. ບາດນີ້ກໍເລີຍວ່າສອບຖາມເຂົາເຈົ້າວ່າຮ້ານໃດໃຫ້ເຊົ່າ ແລ້ວພໍດີມີຮ້ານໜຶ່ງໃຫ້ເຊົ່າ ເປັນຮ້ານຫວຽດ ເຂົາເຈົ້າໃຫ້ເຊົ່າ ແຕ່ວ່າຕ້ອງໄດ້ຈຳເງິນ. ຕອນນັ້ນໄປຮອດຮ້ານຫວຽດປຶບ ແມ່ນເບິ່ງໝໍ ຄືຊິແມ່ນຄົນລາວ ແລະອັນນ່າ ຄິດວ່າໝໍເປັນຄົນຈີນ ແລະໄປຮອດປຶບ ແລ້ວກໍເວົ້າພາສາຈີນນຳຫວຽດເລີຍ ນຳລາວເລີຍ. ແຕ່ໄອ້ໝໍຫວຽດຄົນນັ້ນເສືອກໄດ້ພາສາຈີນອີກ ໝໍຫວຽດຫ່ານີ້ກໍໄດ້. ຄລິກ ຄລິກ 这个哦，这个好了，5万。2000啊？2000吗？ 不是，就是2天，是很多天了。 ແລ້ວໝໍກໍສະປິກຈີນນຳ ສະປິກຈີນນຳກັນ ສະປິກໄປສະປິກມາແຫຼະ ເບິ່ງມັນຄືແບບເວົ້າພາສາຈີນບໍ່ອັນນັ້ນປານໃດ ກໍເລີຍຖາມວ່າ ເຈົ້າເປັນຄົນຫວຽດບໍ່? ເຈົ້າກໍແມ່ນ ມັນເປັນຄົນຫວຽດ. ແລະຫຼັງຈາກນັ້ນກໍໄດ້ເຊົ່າລົດລາວ 5 ລ້ານ ຈຳເງິນນຳລາວ ທຳອິດລາວໃຊ້ຈຳ 5 ລ້ານ ກໍເລີຍວ່າໄປກົດເງິນມາ 5 ລ້ານ ແລ້ວມາຮອດປຶບ ລາວວ່າເອົາໄປເອົາມາ ໃຫ້ນ້ອງຈຳ 3 ລ້ານກໍໄດ້ ກໍເລີຍຈຳ 3 ລ້ານ ແລ້ວກໍໄດ້ລົດຈັກຄັນນັ້ນມາ ເພື່ອຊິໄດ້ລົດຈັກ ຈົນວ່າ 11 ໂມງປາຍ 11 ໂມງເຄິ່ງ ທຳອິດວ່າຊິໄປຮອດໂຮງແຮມ ເຂົ້າໂຮງແຮມແລ້ວ ຊິພັກຜ່ອນປະມານ 7 ໂມງ ຫຼື 8 ໂມງ ອອກມາເຊົ່າລົດຈັກ ແລ້ວກໍໄປວັດພູຈຳປາສັກ ແຕ່ວ່າເສືອກໂຮງແຮມເຕັມ ລົດຈັກເຊົ່າບໍ່ໄດ້ ເຂົາເຈົ້າບໍ່ໃຫ້ຄົນລາວເຊົ່າລົດຈັກ. ອັນນ່າ ສາເຫດທີ່ເຂົາເຈົ້າວ່າ ສາເຫດເຂົາເຈົ້າທີ່ບໍ່ໃຫ້ຄົນລາວເຊົ່າລົດຈັກ ກໍຄືທີ່ຜ່ານມາເກີດບັນຫາຢ່າງໜັກໜ່ວງ ຄົນລາວກັນເອງແຫຼະ ລັກລົດຈັກກັນເອງ ເຊົ່າແລ້ວກໍເອົາໄປເລີຍ ເກີດບັນຫາໜັກໜ່ວງວ່າຊັ້ນ. ປັດຈຸບັນນີ້ເຂົາເຈົ້າກໍເລີຍວ່າບໍ່ອະນຸຍາດໃຫ້ຄົນລາວເຊົ່າລົດຈັກເລີຍ. ວັນນີ້ແຫຼະ ໄດ້ລົດຈັກມາ 11 ໂມງ ໄດ້ຂີ່ລົດຈັກໄປວັດພູ ດ້ວຍໄລຍະທາງ 50 ກິໂລແມັດ ຂີ່ກໍສະບາຍ ເພາະວ່າມັນບໍ່ໄດ້ແດດຮ້ອນປານໃດຕອນນັ້ນ. ຢູ່ເມືອງປາກເຊແດດບໍ່ຮ້ອນ ບໍ່ໄດ້ຮ້ອນ ບໍ່ໄດ້ເອົາ ຄິດວ່າເດ້. ຕອນນີ້ກໍມາຮອດວັດພູຮຽບຮ້ອຍລະ ວັດພູປາສາດຫີນ. ຂີ່ລົດຈັກມາປະມານຊົ່ວໂມງປາຍ ອອກມາປະມານ 11 ໂມງ ຮອດນີ້ 2 ໂມງປາຍ. ລົດຈັກຂ້ອຍຂີ່ ຖືວ່າອາກາດບໍ່ຮ້ອນປານໃດ. ຕອນນີ້ກໍຂຶ້ນມາຮອດອັນນ່າ ຊັ້ນເທິງລະ ໄຫວ້ພະ ຂໍພອນ. ຕອນນີ້ຢູ່ທີ່ອັນນ່າ ຊັ້ນເທິງຂອງວັດ ຕອນຍ່າງຂຶ້ນມາກໍ ໂອ້ ເມື່ອຍໜ້ອຍໜຶ່ງ ຮ້ອນໜ້ອຍໜຶ່ງ ແຕ່ວ່າຂຶ້ນມາແລ້ວເຢັນສະບາຍ. ຮອດພູສະເລົາແລ້ວ ກຳລັງຊິຂຶ້ນໄປເທິງ ເພື່ອທີ່ຈະວ່າເບິ່ງວິວຕາເວັນກຳລັງຕົກ ຄາດວ່າສວຍງາມທີ່ສຸດ. ພູສະເລົາເກືອບເສັດ ເມື່ອຍແຮງ. ຕອນນີ້ລົງມາແລ້ວ ຕອນຂຶ້ນໄປບໍ່ຮູ້ວ່າເອົາລົດຂຶ້ນໄປໄດ້ ຂີ່ລົດຈັກ ຂີ່ລົດຂຶ້ນໄປໄດ້ບໍ່ຮູ້ ກໍເລີຍວ່າປີນບັນໄດແລ່ນໄປ ເມື່ອຍ. ໄປຮອດເທິງສຸດແລ້ວກໍທາງຫຼັງເຫັນລົດ ເອົາລົດຂຶ້ນມາໄດ້ຕິ ເມື່ອຍແຮງເລີຍວ່າ ຂໍຂຶ້ນກະບະ ຂໍຂຶ້ນກະບະ ເຂົາເຈົ້າລົງມາສະບາຍ ຂີ້ຕົມອີກແລ້ວ ສະບາຍຫຼາຍ. ຍ່າງລົງມານີ້ເສັດແລ້ວ ເສັດແລ້ວ ຄໍກໍແຫບ ພິດານກໍຂຶ້ນ ໄຂ້ກໍຊິຂຶ້ນແລ້ວຕອນນີ້. ເຮັດຫຍັງໄຄວ່າມີຄົນໃຈດີ ໃຈດີ ໃຫ້ຂຶ້ນຫຼັງກະບະ ຂີ່ລົດລົງມາ ຕາກລົມສະບາຍຄັກ. ຕອນນີ້ນັ່ງກິນອັນນ່າ ພ້າວກ່ອນ ແລ້ວກະຊິກັບເຂົ້າໄປໃນເມືອງປາກເຊ ຈາກນັ້ນກະກິນເບຍຕໍ່ ກິນເບຍຢູ່ຮ້ານໜຶ່ງ.